ກໍຄວາມເວົ້າກໍຕ່າງກັນເດ້ ບໍ່ແມ່ນວ່າ ມັນບໍ່ແມ່ນແລ້ວ ອັນໜຶ່ງ ອັນສອງ ອັນສາມ ມັນຊິບໍ່ເວົ້າແລ້ວ ຊິເວົ້າໄປແນວອື່ນ ຮະ ຫຼີກລ່ຽງແນວນັ້ນແນວນີ້ ພາສີນີ້ຄິດຈັ່ງຊັ້ນ ພວກກໍຕ້ອງໄປເກັບສ່ວຍ ເດືອນໜຶ່ງ 300-400 ເດີ ເພາະວ່າເພິ່ນບໍ່ມີເງິນສະແຕັກເດ້ ພວກທູດກໍໄດ້ ໄປຫາແຮງງານ ໄປຂໍໄລ່ນຳເຂົາ ເດືອນໜຶ່ງ 200-300 100 ຄົນ 1000 ຄົນ 10000 ຄົນ 1,000,000 ຄົນຊະ ເດືອນໜຶ່ງເພິ່ນຊິໄດ້ມາຊັບພອດຄອບຄົວ ສະແຕັກແດກປອດລູກເມຍຂອງເພິ່ນນະ. ເວົ້າກັບພວກນີ້ ຜູ້ຂ້າເວົ້າບໍ່ດີ ຂໍໂທດພໍ່ແມ່ພີ່ນ້ອງທີ່ສະຫຼັບມາຟັງພວກໄສ້ກອງນີ້ເນາະ ບຸນຄົງເວົ້າສຸພາບບໍ່ໄດ້ ຫຼືວ່າທ່ານ ບກ ເຮົາເວົ້າສຸພາບ ເພາະວ່າເຮົາເປັນຝ່າຍຈະໂຄ່ນລົ້ມພວກດັ່ງກ່າວນີ້ ຝ່າຍຈະລຶບລ້າງພວກດັ່ງກ່າວໃຫ້ໜີຈາກ ຫາຍສາບສູນຈາກແຜ່ນດິນລາວ ພໍ່ແມ່ພີ່ນ້ອງນະ. ໄປເອີ້ນວ່າແກ້ວເປັນພີ່ເປັນນ້ອງ ເປັນພໍ່ເປັນແມ່ ມັນກໍແມ່ນ ບັກສຸພັນວົງ ບັກອັນມາ ແຕ່ຕອນກະທັ່ງບັກເຕ້ຍ ປັດຈຸບັນນີ້ນີ້ນະ ມັນຂ້າເມຍນ້ອຍມັນແລ້ວ ເອົາໄປຕ່າງປະເທດນີ້ນະ ພໍ່ແມ່ພີ່ນ້ອງ ກໍມາແຕ່ແກ້ວຄືກັນ ບັກຊຳເໜືອຊຽງຂວາງນີ້ນະ ບັກຊົງຂາຍາວນີ້ ພໍ່ແມ່ພີ່ນ້ອງ ວ່າເຈົ້າກໍບໍ່ຮູ້ປະຫວັດພວກເຈົ້າເດີ ພັນຄຳ. ຂ້ອຍນັ່ງຢູ່ອາເມລິກາ ຂ້ອຍຮູ້ມີເບິດທຸກສິ່ງທຸກຢ່າງ ສິ່ງທີ່ວ່າຂ່າວໆ ແລະກໍບໍ່ແມ່ນວ່າທີ່ເຈົ້າຊິມີອຳນາດຜູ້ດຽວ ນັ່ງຢູ່ທາງຂ້າງໆເຈົ້າຫັ້ນ ກໍຢາກມີໂອກາດ ຢາກມາເປັນນາຍົກ ຢາກສ້າງຄວາມດີໃຫ້ແກ່ຊາດບ້ານເມືອງ. ຢູ່ໃນເອເຊຍເຮົານີ້ ບັກໃດກໍຢາກສ້າງຄວາມດີແກ່ປະເທດຊາດບ້ານ ບໍ່ວ່າແຕ່ຢູ່ໃນຈີນ ພໍ່ແມ່ພີ່ນ້ອງເຫັນບໍ່ ແຫ່ຂະບວນປະທ້ວງ ຢູ່ຂະເໝນມັນກໍເຮັດຄືກັນ ຢູ່ລາວ ຢູ່ຫວຽດນາມ ກໍເຮັດ ມັນຢາກສ້າງຄວາມດີ ມັນຢາກເປັນຜູ້ໃຫຍ່ຜູ້ນຳອີ່ສັງກໍແລ້ວແຕ່ ວ່າຊັ້ນຊະ. ພວກຊົ່ວໆ ພວກກິນບ້ານກິນເມືອງ ພວກສໍ້ໂກງ ພວກຄໍຣັບຊັນທັງຫຼາຍ ບໍ່ວ່າແຕ່ຢູ່ຫວຽດນາມກໍມີ ໂລກຄອມມິວນິດມັນມີໝົດ ຢູ່ບັກປູຕິນ ຢູ່ໂຊວຽດມັນກໍມີ ພໍ່ແມ່ພີ່ນ້ອງ ໂລກຂອງພວກຜະເດັດການ ຢູ່ປະເທດໃດໆມັນກໍມີ ພວກດັ່ງກ່າວນີ້ ພວກບໍ່ໂປ່ງໃສນີ້ ພວກກິນບ້ານກິນເມືອງນີ້ນະ. ເປັນຫຍັງພວກເຮົາຈະອອກມາເວົ້າ? ອອກມາເວົ້າເຮົາກໍບໍ່ໄດ້ຫຍັງ ມີແຕ່ວ່າຢາກໃຫ້ພໍ່ແມ່ພີ່ນ້ອງມີສິດເສລີພາບ ປະຊາທິປະໄຕ ຢາກໃຫ້ຢູ່ດີກິນດີເທົ່ານັ້ນ. ດັ່ງຜູ້ຂ້ານີ້ແຫຼະ ເວົ້າຊັ້ນຊະ ມີເຮືອນນອນ ມີອາຫານກິນທີ່ດີ ມີເຄື່ອງນຸ່ງອັນງາມ ນະ ຈົບງາມ ບໍ່ແມ່ນເຄື່ອງນຸ່ງອັນທີ່ຂາດເກົ່າແກ່. ພໍ່ແມ່ພີ່ນ້ອງ ເຮົາມີເງິນເຮົາຊື້ໄດ້ ພໍ່ແມ່ພີ່ນ້ອງ ທຸກສິ່ງທຸກຢ່າງ ຊີວິດມັນດີຂຶ້ນ ສະຫວັດດີການສັງຄົມມັນດີຂຶ້ນ ຢູ່ໃນປະເທດສະຫະລັດອາເມລິກາ ບໍ່ມີການລົ້ມລະລາຍ ບັກປາກໝາໂຕໃດກໍຕາມ ຢູ່ໃນທົ່ວໂລກນີ້ມັນເວົ້າ ນະ ບໍ່ມີເລີຍ. ກ້າສະແດງ ກ້າເວົ້າຄວາມ ປະເທດສະຫະລັດອາເມລິກາ ເປັນປະເທດທີ່ໃຫ້ໂອກາດຂອງທຸກໆຄົນທີ່ວ່າເຂົ້າມາຢູ່ໃນນີ້. ໃຜຊິບໍ່ຢາກເຂົ້າມາ ເງິນດອນ ດອນໜຶ່ງເທົ່າໃດ ແມ່ພີ່ນ້ອງ? ການເຮັດການເຮັດງານມີໝົດ ແລ້ວແຕ່ຊັ້ນຄົນ ເຈົ້າຈົບຫຍັງ ເຈົ້າຢາກເຮັດຫຍັງ ຢູ່ໃສ ເຈົ້າຕ້ອງການຢາກໄປຢູ່ລັດໃດ ໄປໃນ 50 ລັດນີ້ນະ ໄປໄດ້ ຍ້າຍໄປໄດ້ ມີສິດຊື້ເຮືອນຊື້ຊານ ລົດຊື້ລາງ ຄັນບໍ່ຢາກແກ່ລົດໄປ ຍ້າຍຈາກລັດອັນໂອຄລາໂຮມາບໍ ຍ້າຍຈາກລັດໄອດາໂຮບໍ ຍ້າຍຈາກລັດວໍຊິງຕັນສະເຕດ ຕັນດີຊີ ຍ້າຍທົ່ວປະເທດ ຍ້າຍໄດ້ ງ່າຍອີກ. ມັນຊິມີໜັງສືຜ່ານບ້ານຜ່ານເມືອງຜ່ານແສງ ຂໍໃຫ້ທ່ານແຕ່ວ່າມີໄອດີ ມີບັດປະຊາຊົນ ມີ driver license ເທົ່ານັ້ນຈົບ. ໃນປະເທດສະຫະລັດອາເມລິກາ ເອົາໄປເຄາະເບິ່ງໃນຄອມພິວເຕີ ໄສ້ກອງນາອັດຕະປື ເກີດວັນທີເທົ່າໃດ ເດືອນເທົ່າໃດ ເລກສັງຄົມ ສະຫວັດດີການສັງຄົມເທົ່າໃດ ເຄາະຂຶ້ນມາປັບ ເອີ ໄສ້ກອງ ເຈົ້າເປັນຄົນອົບພະຍົບເນາະ ເຂົ້າມາປີ 1990 ປີ 1987 ເນາະ July 1st ເນາະ Yes. ເຈົ້າເຂົ້າມາ ມາ resettle ຈາກອົບພະຍົບ ມາຕັ້ງຖິ່ນຖານໃໝ່ ໂອ້ 30-40 ປີແລ້ວເນາະ ເຈົ້າກໍຫຼາຍ ເຫິງແຫຼະ ໃຫ້ວ່າຊະ ເຈົ້າ retire ແລ້ວບໍ່? Yes ເທົ່ານັ້ນ. ເພາະວ່າລະຫວ່າງຊາຍແດນລະຫວ່າງລັດຫັ້ນ ເຂົາຊິກວດ ກວດຫຍັງ? ກວດວ່າເຮົາ ຮົາມາຈາກໃສ ໃສ ຊິໄປຢູ່ໃສ ເທົ່ານັ້ນດອກ ພີ່ນ້ອງ. ເຂົາບໍ່ໄດ້ກວດວ່າ ເອີຍ ເຈົ້າຊິເປັນຈັ່ງຊັ້ນຈັ່ງຊີ້ ອັນນັ້ນອັນນີ້ ກວດຫາອັນນັ້ນອັນນີ້ ບໍ່ມີເລີຍ ມີຢູ່ໃນເມືອງສະຫະລັດອາເມລິກາ ທຸກປະເທດ ອັນນີ້ວ່າຊັ້ນຊະ. ຊີວິດການເປັນຢູ່ ທຸກສິ່ງທຸກຢ່າງ ຖ້າເຮົາເຮັດຖືກຕ້ອງຕາມກົດໝາຍ ຢູ່ດີກິນດີ ເຮັດການເຮັດງານ ຫຼາຍສິ່ງຫຼາຍຢ່າງ ແລ້ວແຕ່ເໝາະສົມ ແລ້ວແຕ່ຮູ້ ແລ້ວແຕ່ຄວາມຮູ້ຂອງທ່ານ ເປັນ engineer ບໍ່ ເປັນອີ່ຫຍັງ lawyer ບໍ່ ເປັນດັອກເຕີບໍ່ ແລ້ວແຕ່ ຊິໄປຢູ່ໃສ ກໍບໍ່ມີໄປ. ມີແຕ່ວ່າແຕ່ລະປີມາເສຍພາສີໃຫ້ລັດຖະບານ ປີມາເກັບພາສີ property ເຮືອນຊານ ທຸກສິ່ງທຸກຢ່າງ ມີເຈົ້າມີຟາມຈັກເອເກີ ໃຫ້ວ່າຊັ້ນຊະ ມີຈັກໄຮ່ ໄຮ່ເປັນ 1 ເຮັກຕາ ໃຫ້ວ່າຊັ້ນຊະ ເຈົ້າມີຈັກເຮັກຕາ ເທົ່ານັ້ນ ພໍ່ແມ່ພີ່ນ້ອງ ເສຍ. ແລະກໍເຖົ້າແກ່ມາແລ້ວ ອາຍຸ 60-70 ແລ້ວ ເຂົາກໍຫຼຸດໝົດທຸກສິ່ງທຸກຢ່າງ ເສຍພາສີ discount ເຂົາເອີ້ນ ຫຼຸດ lower tax ອັນໜຶ່ງກໍແມ່ນ ອັນສອງມາກໍ discount discount ກໍຄືໃຫ້ເປີເຊັນສ່ວນ 15 ເປີເຊັນບໍ່ ອີ່ຫຍັງກໍແລ້ວແຕ່ ພໍ່ແມ່ ມັນເປັນຈັ່ງຊັ້ນ ຢູ່ໂລກເສລີ ມັນບໍ່ແມ່ນຄືຢູ່ເມືອງລາວ ບໍ່ມີການຫຼຸດ ຊິຕາຍຊິຫຍັງກໍແລ້ວແຕ່ ເຖົ້າມາກໍເບິດແຕ່ ຖືກລູກຫຼານດີ ມີຊັບສິນສົມບັດເຂົາກໍລ້ຽງ ຄັນບໍ່ມີຊັບສິນສົມບັດນີ້ ໂອ້ຍ sorry ນະ. ຈັ່ງຊັ້ນແຫຼະ ຢູ່ເມືອງລາວເຮົາ ພໍ່ແມ່ພີ່ນ້ອງ ມັນກໍເປັນຈັ່ງຊີ້ ພໍ່ແມ່ພີ່ນ້ອງ ລາວອີສານ ໄທອີສານ ພໍ່ແມ່ພີ່ນ້ອງ ຄັນມີມູນມີມັງໃຫ້ລູກໃຫ້ເຕົ້າກໍໂອເຄ ຄັນບໍ່ມີມູນມີມັງກໍປ່ອຍດັງໄປເລີຍ ເປັນຄົນທີ່ໄຮ້ບ້ານ ໄຮ້ບ້ານມັນທຸກຍາກອີ່ຫຼີໃດ໋ ພໍ່ແມ່ ມັນບໍ່ຄືໄຮ້ບ້ານຢູ່ໃນສະຫະລັດອາເມລິກາ. ຜູ້ຂ້າຂໍແຈ້ງຂ່າວໃຫ້ຊາບວ່າ ຄົນທີ່ໄຮ້ຢູ່ໃນອາເມລິການີ້ ເຂົາບໍ່ມີເງິນກິນໃດ໋ ເຂົາຢາກເປັນ ລັດຖະບານມີງົບປະມານຊ່ອຍເຫຼືອ ສາມາດໄປຂໍຄວາມຊ່ອຍເຫຼືອຈາກ AFDC ຜູ້ຂ້າກ້າເວົ້າເລີຍ. ເປັນຫຍັງ? ເພາະວ່າຮູ້ຈັກກ່ຽວແກ່ກັບເລື່ອງນີ້ຫຼາຍ ການຊ່ອຍເຫຼືອ ເພາະວ່າຜູ້ຂ້າເຄີຍເຮັດວຽກໃນສັງຂອງໂຕນີ້ ຊ່ອຍເຫຼືອຄົນ ວ່າຊັ້ນຊະ ຫຼາຍສິ່ງຫຼາຍຢ່າງ ພໍ່ແມ່ພີ່ນ້ອງ. ແຕ່ວ່າຜູ້ຂ້າບໍ່ເອົາເງິນບໍ? ເອົາໃດ໋ ໄປເວົ້າພາສາໃຫ້ໃດ໋ ເພາະລັດຖະບານຈ່າຍໃຫ້ເດ້ ບໍ່ແມ່ນຜູ້ກ່ຽວນັ້ນມາຈ່າຍໃຫ້ຜູ້ຂ້າ ບໍ່ແມ່ນຜູ້ກ່ຽວນັ້ນມາຈ່າຍ ຜູ້ຂ້າຕ້ອງເອົາ ຂຽນວ່າ ເຮັດກັບຜູ້ນີ້ຜູ້ນີ້ ເທົ່າໃດ 30 ນາທີ 15 ນາທີ ເຂົາກໍໄລ່ເປັນເຄິ່ງຊົ່ວໂມງ ເປັນຊົ່ວໂມງໄປ ເອົາ ລັດຖະບານກໍເອົາໃຫ້ເຮົາ ຄືໄປເປັນພວກອັນຕັດສິນຄວາມນັ້ນແຫຼະ ມີອັນຫ້າຫົກທ່ານ 10 ທ່ານໄປນັ່ງຢູ່ຫັ້ນຟັງຄວາມ ແລ້ວກໍຫຼາຍຄົນວ່າຄວາມເຫັນຄືກັນ ເຂົາກໍຈ່າຍເງິນໃຫ້ ພໍ່ແມ່ພີ່ນ້ອງ ຢູ່ໂລກອັນນີ້ ບໍ່ແມ່ນວ່າຊິໃຊ້ຄົນຟຣີໃດ໋ ໄປທາງກໍເຮັດທາງຕົວເອງ ເຂົ້າບ້ານຕົວເອງກໍໃຊ້ຟຣີ ເຮັດຫຍັງທຸກສິ່ງ ພາກລັດບໍ່ໄດ້ເອົາໃຈຊ່ວຍຊໍພວກເຈົ້າ ພໍ່ແມ່ພີ່ນ້ອງຢູ່ໃນປະເທດລາວ. ເຫັນບໍ່ ເສັ້ນທາງເລກ 43 ແຂວງອີ່ສັງ ແຂວງບໍລິຄຳໄຊ ເດັກນ້ອຍຖ່າຍຮູບມາວ່າ ໂອ້ຍ ລຸງເອີຍ ສະໂນອອກ ວ່າຊັ້ນ ເບິ່ງໄປມາ ເອົ້າ ມັນບໍ່ແມ່ນສະໂນໃດນີ້ຫວາ ມັນແມ່ນຂີ້ຝຸ່ນໃດນີ້. ຈັ່ງຊັ້ນລະ ຜູ້ຂ້າກ້າເວົ້າເລີຍວ່າ ໃນປະເທດລາວມີສາມລະດູ ລະດູໜຶ່ງແມ່ນລະດູຂີ້ຝຸ່ນ ລະດູສອງແມ່ນລະດູຝົນ ລະດູສາມແມ່ນລະດູນ້ຳຖ້ວມ. ບໍ່ຕ່າງຫຍັງກັບພັນຄຳນີ້ ເສຍຫຍ້າຖົມຂີ້ໝາ ຂ້າເມຍນ້ອຍໄປລະ ພີ່ນ້ອງທັງເມຍ ຫຼືອີ່ຫຍັງກໍແລ້ວແຕ່ ເຂົາສົ່ງເອກະສານມາວ່າມີຮອດນ້ຳ ໄປລີ້ຢູ່ໃສ ຢູ່ສິງກະໂປ ເອົາສົ່ງໜີ ເພາະວ່າລະຫວ່າງເມຍນ້ອຍກັບເມຍຫຼວງນະ ມັນມີບັນຫາກັນ. ເອົາ ເມຍນ້ອຍມັນກໍເປັນຄົນຜູ້ມີເດ້ ຕັ້ງບໍລິສັດ ເຈົ້າຂອງບໍລິສັດ ບັດເມຍໃຫຍ່ນີ້ເປັນຄົນຜູ້ມີອຳນາດນະ ເປັນລູກເຈົ້າຫຼານນາຍ ຢູ່ໃນປະເທດລາວ ກໍໄດ້ໄປອິດສາເມຍນ້ອຍ ໄປຂ້າເມຍນ້ອຍຖິ້ມ. ບັກວິພາວັນ ພັນຄຳ ກໍເຮັດໜ້າເສີຍຢູ່ຄືໝາປາຫຳ ນັ່ງເຍືອ ນັ່ງຂີ້ເຮືອນີ້ແຫຼະ ພໍ່ແມ່ພີ່ນ້ອງ. ຈັ່ງຊັ້ນມື້ນີ້ຂໍວິຈານເລື່ອງວິພາວັນ ພັນຄຳ ມາຢູ່ໃນອຳນາດ ບໍ່ຢາກ ບໍ່ລະອາຍ ບໍ່ມີຫິລິໂອດຕັບປະ ບໍ່ລະອາຍໃຈ ບໍ່ລະອາຍກາຍ ທຸກສິ່ງທຸກຢ່າງ ເປັນຄົນໜ້າມຶນ ໜ້າເປັນຖະໜົນຫົນທາງເລກທີ 13 ໃຕ້ ພໍ່ແມ່ພີ່ນ້ອງ. ບໍ່ເວົ້າໄດ້ ມັນໃຫຍ່ຢູ່ລະຫວ່າງເມືອງໂພນສັນ ເມືອງແຂວງອັນນີ້ ບໍ່ເວົ້າຕໍ່ໃສ່ມ່ວນ. ເສັ້ນທາງ 117 ກິໂລແມັດ ທີ່ເຮັດ 10 ປີ. ປາດໂທ້ ຮຽນຈົບຮຽນດີ ວິສະວະກອນກໍໄດ້ ທີ່ເຮັດ 10 ປີ sign contract ເຊັນສັນຍາກັນສ້າງ. ຂີ້ໄຫງ່ຈັກກະບໍ່ ເຮືອນຊານບ້ານຊ່ອງ ໃນບ້ານໃນລິມທາງຕົວນັ້ນ ປົບໜີໄປຢູ່ໄຮ່ຢູ່ນາ. ນີ້ລະລັດຖະບານທີ່ດີຂອງຊາດ ລັດຖະບານທີ່ສະຫຼາດ ແລະ ໃສ ຢູ່ໃນຊາດບ້ານເມືອງ ລັດຖະບານທີ່ວ່າໂຄ່ນລົ້ມພວກພະລາຊະອານາຈັກລາວ ເປັນລັດຖະບານທີ່ສ່ອງໃສ ແລະ ນຳເອົາລະບອບໃໝ່ເຂົ້າມາ ເຮັດໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ນຳລະບອບອັນນີ້ເຂົ້າມາ ຂາຍຕົ້ນໄມ້ຕົ້ນຕໍ ຂາຍຊັບສິນບໍ່ແຮ່ ທຸກສິ່ງທຸກຢ່າງໃນປະເທດຊາດບ້ານເມືອງ ຂາຍດິນດອນຕອນຫຍ້າແຖວໄຊຍະບູລີ ແຖວບຶງທາດຫຼວງ ຂາຍຄັກຂາຍແນ່ ຍັງມາໂທດ ຖິ້ມໂທດໃຫ້ເຮົາ ໂວ້ຍ ບໍ່ຍອມຮັບໃດ໋. ຄັນເປັນໝາກຫວ່ານມາ ໂຍນມາກໍຕີນເຕະໂຊກເອີ້ນ. ເປັນໄດຈັ່ງເຊກອງ ເອົາເຊກອງ ໄມ້ຈິກແຜວໄມ້ໜຶ່ງກໍບໍ່ໄດ້ເອົາມາ. ຮະ ນີ້ວ່າເປັນຄົນຊົ່ວຕໍ່ປະເທດຊາດບ້ານເມືອງ. ເປັນຫຍັງຈະມີລາວໃນລາວນອກ ກໍຍ້ອນລະບອບຜີພາກຜີຫັກຜີ ອັນນີ້ມັນນີ້ແຫຼະເຂົ້າມາ ລະບອບພວກຂວາງນີ້ແຫຼະ. ແທນທີ່ວ່າລັດທິມາກເລນິນ ມັນ 1917 ລົ້ມພະເຈົ້າຊາ ມັນຢູ່ໃນສະຫະພາບໂຊວຽດ ເປັນຫຍັງມັນຈັ່ງຂວາງມາຮອດພີ້ ຮອດລາວ ຮອດຂະເໝນ ຮອດໄທ ຮອດແກ້ວພີ້ ມັນເປັນຫຍັງຈັ່ງຂວາງມາ? ມັນກໍຍ້ອນຄົນເອົາມາ ຍ້ອນຄົນໄປຮຽນ ພວກທີ່ໄປຮຽນໂຊວຽດ ມາຢູ່ນິວໄຊເບເຣຍນີ້ ຕໍ່ຊາຍແດນຂອງອາເມລິກາກັບອັນນີ້ ຢູ່ອາລັດອາລາສການີ້ນະ ໄດ້ເຫັນກັນ 20 ໄມນີ້ນະ. ຍາກນະ ມີໄຟແຕ່ບໍ່ມີນ້ຳໄຫຼ ບໍ່ມີນ້ຳໄຫຼ ແຕ່ໄຟສະຫວ່າງ. ບາງເທື່ອມັນກໍຂາດເຂີນ ພໍ່ແມ່ພີ່ນ້ອງ ເຫັນບໍ່? ສະໄໝມັນລົ້ມລົງ ຈີຫາຊິແຕກປອດກໍບໍ່ມີ. ພໍ່ແມ່ພີ່ນ້ອງ ຊີ້ນຊິກິນກໍບໍ່ມີ. ຫວ່າງໜຶ່ງນີ້ນະ ສົງຄາມກັບຢູເຄຣນນີ້ ວັນທີ 24 ກຸມພານີ້ນະ ນ້ຳຕານຂາດຕະຫຼາດ ແຍ່ງຊື້ນ້ຳຕານ ແມ່ນບໍ່? ຢູ່ໃນສະຫະລັດອາເມລິກາ ຫຼືວ່າຢູ່ໃນຢູໂຣບ ຊິຊື້ຈັກກິໂລ ຊິຊື້ຈັກໂຕນ ຊິຊື້ຈັກຕັນ ເອົ້າ ຊີ້ນຄືກັນ ທຸກສິ່ງທຸກຢ່າງ ເຫັນບໍ່? ລັດທີ່ລ່ຳລວຍທີ່ສຸດຂອງອາເມລິກາ ລັດທີ່ລ້ຽງສັດຫຼາຍທີ່ສຸດກໍຄືລັດເທັກຊັສ ງົວຄວາຍປາຍເຂົາ ໂອ້ຍ ຫຼາຍສິ່ງຫຼາຍຢ່າງ. ຄືຜູ້ຂ້າເວົ້າຫັ້ນແຫຼະ ວ່າງົວນີ້ນະ ເຂົາຂ້າ ບໍ່ເວົ້າໂຕງົວ ຜູ້ຂ້າເວົ້ານ້ຳບີ ນ້ຳບີຫຼາຍປານໃດ. ພໍ່ແມ່ພີ່ນ້ອງຄິດເອົາວ່າບີງົວຫຼາຍປານໃດໂຕໜຶ່ງ. ເຂົາຂ້າງົວມື້ໜຶ່ງ ນ້ຳບີຂອງມັນຫັ້ນໄດ້ແປດກະຟຸຍ ຟຸຍໜຶ່ງ 200 ລິດ ໄລ່ເອົາ ພໍ່ແມ່ພີ່ນ້ອງ ແປດກະຟຸຍ. ໂຕງົວມັນເປັນຈັກໂຕ ພໍ່ແມ່ພີ່ນ້ອງ ເພື່ອລ້ຽງປະຊາຊົນຊາວອາເມລິກັນ 100 200 300 ລ້ານຄົນວ່າຊັ້ນ. ເຂົາກຸມແລະທຸກສິ່ງທຸກຢ່າງ ຟາມເມີຄືກັນ ເຮັດໃຫ້ຮ່າງໃຫ້ມີ ບໍ່ແມ່ນຟາມເມີຊິໃຫ້ເຮັດໃຫ້ຕິດໜີ້ຕິດສິນ ຄືຢູ່ເມືອງລາວ ເມືອງໄທ ຢູ່ຂະເໝນ ຢູ່ຫວຽດນາມເຮົາ ບໍ່ແມ່ນ. ລັດຖະບານເປັນສະການ ຖ້າໄດ້ຜົນຜະລິດເຂົ້າມາ ເອົາໄປຂາຍໃນໂຮງງານ ເງິນເຂົ້າໃນທະນາຄານຂອງຟາມເມີ ເຫຼືອຈາກພາສີອາກອນ ເຮົາເຮັດໃຫ້ກັນຮ່າງກັນມີ ໃຫ້ມີຢູ່ມີກິນ ເຂົາໃຫ້ໂອກາດ. ອັນເມືອງລາວເຮົານີ້ນະ ນາ 2-3 ເອເກີ ອັນ 2-3 ເອເກີ ຫຼືວ່າ 20 30 ໄຮ່ ເຮັດເຂົ້າໄດ້ 40-50 ກະສອບ ເພິ່ນເອົາໄປສະແຕັກແດກພໍແຕ່ 20 ກະສອບ ຫຼື 10 ກະສອບ ຮະ ຍັງບໍ່ແລ້ວ ຍັງມາເອົາເງິນນຳອີກ ຄ່າຕາດິນ ພາສີສອງຊັ້ນ. ຢູ່ໃນເມືອງສະຫະລັດອາເມລິກາ ກໍເອົາພາສີລາຍໄດ້ທຸກຢ່າງເປັນຂອງລັດຖະບານກາງ ແຕ່ເຂົາຊຸກຍູ້ໃຫ້ຊາວຟາມເມີ ພວກເຮັດໄຮ່ເຮັດສວນ ຮັ່ງມີເດ້ ບໍ່ແມ່ນເຂົາເຮັດໃຫ້ຖືກໄດ໋ ພໍ່ແມ່ພີ່ນ້ອງ ເຫັນບໍ່? ເຂົາຢາກໄດ້ລົດແທັກເຕີ ລົດບາງໃຫຍ່ໆ ໄຖໄປຕ້ອງເປັນ 10 ບາດ 20 ບາດກໍໄດ້ ພໍ່ແມ່ພີ່ນ້ອງ. ເຫັນບໍ່? ເຄື່ອງເກັບທຸກສິ່ງທຸກຢ່າງ ເຂົາຍັງກ້າທ້າທາຍວ່າ ຖ້າເຂົາບໍ່ຢາກໃຊ້ຄົນກໍໄດ້ ເຮັດຫຍັງກໍດີ ເຂົາໃຊ້ເຄື່ອງຈັກເບິດ ແຕ່ຄົນມັນຊິຕົກງານ